ສະບາຍດີພີ່ນ້ອງ ກັບສະບາຍດີ ສະບາຍດີພີ່ນ້ອງສູ່ທຸກຄົນ. ມື້ນີ້ກໍພົບກັບຕົ້ນກ້າຄືເກົ່າພີ່ນ້ອງ ຢູ່ເຮືອນຄົວມື້ນີ້ ເຂົ້າມາເຮືອນຄົວອີກແລ້ວພີ່ນ້ອງ. ຊິມາສະເໜີຢ່າງໜຶ່ງ ໄຂ່ເນົ່າ ຊິເອົາໄຂ່ເນົ່າມານຳສະເໜີພີ່ນ້ອງ. ຫຼຸບປານພະຊື່ຫວີ ຫຼຸບພໍປານພະຊື່ຫວີພີ່ນ້ອງ. ໄຂ່ເນົ່າ ເບິ່ງເດີ ດຽວຊິໃຫ້ເບິ່ງ ໃຫ້ພີ່ນ້ອງເບິ່ງໄຂ່ເນົ່າ. ນີ້ໄຂ່ເນົ່າ ໄຂ່ເນົ່າ ໄຂ່ເນົ່າ ພວດ ຫຼຸບປານພະຊື່ຫວີພີ່ນ້ອງ. ໄຂ່ເນົ່າ ຊື້ໄຂ່ມາ ຊື້ໄຂ່ມາຈັກບາດວະ ແປດໜ່ວຍ ຊື້ໄຂ່ 40 ບາດ 40 ບາດ ແປດໜ່ວຍ ໜ່ວຍລະ 5 ບາດ ຊື້ມາແປດໜ່ວຍ ເນົ່າເຈັດໜ່ວຍ ໄດ້ໜ່ວຍດຽວ ຍັງໜ່ວຍດຽວບໍ່ທັນເນົ່າ ດຽວຊິໃຫ້ເບິ່ງ. ນີ້ ໂຕນີ້ບໍ່ໄດ້ເນົ່າ ແຕ່ຫົວພີ່ນ້ອງເອີຍ ກຳລັງວ່າຊິທອດໄຂ່ ກຳລັງທຸບໃສ່ຖ້ວຍ ວ່າໄຂ່ເນົ່າຕິດເປືອກເດ້ ທຸບກໍບໍ່ອອກ ແບບມັນຕິດຄາເປືອກມັນ ໄຂ່ເຫຼືອງໄຂ່ຂາວຕິດເປືອກ ມັນເນົ່າ. ຊື້ມາຕັ້ງວ່າ 40 ບາດ ກຳລັງວ່າຊິທອດໄຂ່ກິນກັບເຂົ້າ ຫິວເຂົ້າເລີຍ ໂອ້ຍ ວ່າໄຂ່ເນົ່າຊະ ກໍເລີຍໄປຊື້ໃໝ່ຫວ່າງກີ້ນີ້ ນີ້ ຊື້ມາໃໝ່ນີ້ 40 ບາດ ໂອ້ຍ 20 ບາດ ສີ່ໜ່ວຍ 20 ບາດ ໜ່ວຍລະ 5 ບາດ. ຊິທອດກິນກັບເຂົ້າແລ້ວບັດນີ້ ຫິວເຂົ້າແລ້ວພີ່ນ້ອງ ສວນຍັງບໍ່ໄດ້ກິນ ເຮັດຫຼາຍວຽກພີ່ນ້ອງ ເພາະວ່າຕົ້ນກ້າອັນໝັກຂີ້ໝາກພ້າວ ໝັກຂຸຍໝາກພ້າວ ຊິຫາຖົງເຮັດຕຸ້ມຕອນກິ່ງໄມ້ພີ່ນ້ອງ ກໍເລີຍບໍ່ທັນກິນເຂົ້າ ເຮັດວຽກ. ຕອນນີ້ກຳລັງຊິເຮັດທອດໄຂ່. ວ່າຊິເນົ່າ ໄປລຸ້ນກັນວ່າຊິເນົ່າຫຼືບໍ່ເນົ່າ ໄປຊື້ມາໃໝ່. ເນົ່າ ບໍ່ເນົ່າ ຮຽບຮ້ອຍ. ອັນນີ້ນະ ຊິເອົາໄປໝັກເຮັດຮໍໂມນ ຫົດຜັກກໍໄດ້ ຮໍໂມນໄຂ່ ພີ່ນ້ອງເຄີຍໄດ້ຍິນບໍ່ ຮໍໂມນໄຂ່? ຄືຊິຮູ້ດີຢູ່ດອກ ຮໍໂມນໄຂ່. ເອົາເປືອກໄຂ່ໄປໝັກເຮັດຮໍໂມນ ໄປຫົດຜັກ ຈຸລິນຊີ. ນີ້ ວ່າຊິທຸບສາມໜ່ວຍ ວ່າຊິທຸບສອງໜ່ວຍ ທຸບໃສ່ ໂຕໄຂ່ເນົ່າວ່າຕົ້ນກ້າຊິໄປເຮັດຮໍໂມນ ໄປໝັກເຮັດຮໍໂມນ ໂຕໄຂ່ເນົ່າ ໄປເຮັດຮໍໂມນ ຮໍໂມນໄຂ່ ໄວ້ສຳລັບຫົດຜັກ ບໍ່ໄດ້ຖິ້ມພີ່ນ້ອງ ເນົ່າບໍ່ໄດ້ຖິ້ມ. ໃຊ້ໄປທີ່ໃສ ໃຊ້ເປັນປະໂຫຍດ ໃຊ້ເປັນປະໂຫຍດຢ່າງອື່ນ. ເອົາຕົ້ມນ້ຳ ໃສ່ພິກໄທພ້ອມຈັ່ງແຊບ ຈັ່ງຫອມ. ຢູ່ ໄດ້ກໍຫຼາຍແທ້ວະ. ປາດ ຂີ້ຖ່ານໄຟ. ຂີ້ຖ່ານໄຟເຕັມເລີຍ. ອັນນີ້ຫຸງເຂົ້າພີ່ນ້ອງ ອັນນີ້ໝໍ້ຫຸງເຂົ້າເດີນີ້ ຫຸງເຂົ້າ ຫຸງເຂົ້າ. ໄຟອ່ອນພີ່ນ້ອງ ໄຟອ່ອນ ເຮົາເອົາໄມ້ໃສ່ເພີ່ມ ເອົາໄມ້ໃສ່ໃຫ້ມັນລຸກ ໃຫ້ມັນຮ້ອນ ໄຟມັນອ່ອນໂພດ. ນີ້ບາດລຸກແລ້ວ. ກຳລັງປີ້ນແລ້ວພີ່ນ້ອງ ໝໍ້ມັນນ້ອຍ ມັນປີ້ນຍາກ. ຮຽບຮ້ອຍພີ່ນ້ອງ ຮຽບຮ້ອຍ ທອດໄຂ່ຮຽບຮ້ອຍແລ້ວ. ຮຽບຮ້ອຍ ທອດໄຂ່ ໂອ້ຍ ຫອມ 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 ເປັນແຊບ. ຕໍ່ໄປເຮົາຊິໄປກິນເຂົ້າພີ່ນ້ອງ. ມາພີ່ນ້ອງ ກິນເຂົ້ານຳກັນພີ່ນ້ອງ. ນີ້ແນວກິນເຮົາ ທອດໄຂ່ກັບເຂົ້າຈ້າວ. ແຊບພີ່ນ້ອງ ແຊບ ແຊບ. ທອດເອງກິນເອງ ແຊບເອງ. ມື້ນີ້ບັນຍາກາດດີພີ່ນ້ອງ ບັນຍາກາດດີດີ. ມືດຄຶ້ມ ບໍ່ມີແດດເລີຍ ຝົນບໍ່ຕົກໃດ໋ ຝົນບໍ່